ເປັນຈັ່ງໃດ ເປັນຈັ່ງໃດ ທາງບ່າວແສນເພິ່ນວ່າແນວໃດ ໃນເລື່ອງງົບອຸປະກອນ? ພໍດີ ພໍດີເນາະ. ນັ້ນແຫຼະພີ່ນ້ອງເອີຍເນາະ ຕົກຢູ່ເທົ່າໃດບໍ່ ລວມໆທັງໝົດເລີຍ? 4 ລ້ານ 4,730,000. 4,730,000. ງົບປະກອນຫັ້ນໃດ ຄ່າງົບປະກອນຫັ້ນໃດ. ອັນນີ້ຄືຄ່າເຄື່ອງພີ່ນ້ອງເນາະ ມາເຮັດອັນນ່າ ໃນຂັ້ນຕອນການຍົກນີ້ເນາະ ບ່າວຄຳດາເນາະ ແມ່ນບໍ່? ໃນເລື່ອງຄວາມຢູ່ຄວາມກິນຊ່າງເດ້ຊະ ທາງບ່າວຄຳດາ ທາງອັນນ່າ ບ່າວແສນ ເພິ່ນວ່າຈັ່ງໃດຮະ? ບໍ່ມີ ບໍ່ມີບໍ່? ເປະ ເປະບໍ່? ເປະ. ເອົາ ຊ່າງເພິ່ນມາເນາະ. ໂດຍ. ເຮົາຫາຫຍັງເດ້ ຊ່ວງເຫັດປວກອອກຊ່ວງນັ້ນຍັງວ່າຄືເນາະ. ໂດຍ. ຊ່ວງເຫັດປວກອອກ ຊິໄປຫາໜໍ່ໄມ້ ເຂົາຊິໄປແຕ່ເຊົ້າ ແບບຍາມໜຶ່ງວ່າຜູ້ນີ້ຕື່ນວ່າ ຄັນຜູ້ນີ້ຕື່ນມານີ້ ບໍ່ເຫັນນີ້ໄຫ້ນີ້ເນາະ ໃຜກໍເອົາບໍ່ຢູ່ວ່າ ເອົາບໍ່ຢູ່ເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາອີກ ມື້ນີ້ກະເຈີກັບທາງບ່າວຈິດຄືເກົ່າ ຢູ່ທີ່ເຮືອນບ່າວຄຳຫຼ້າເນາະ. ມື້ເອົາຊ່າງເນາະ ຫາມາວັດແທກເບິ່ງຈຸດບ່ອນຈະຕັ້ງເຮືອນຂອງທາງບ່າວຄຳຫຼ້າເພິ່ນ. ຕອນນີ້ກະຊ່າງເພິ່ນກະໄດ້ເມືອແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວຈິດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພົບເຈີກັນຄືເກົ່າເນາະພີ່ນ້ອງເນາະ. ກະພໍດີອັນນ່າ ມື້ນີ້ເນາະພີ່ນ້ອງເນາະ ກະຊິໄດ້ຖ່າຍບັນຍາກາດໄປຊີ້ແຫຼະ ແລະກະໃນເລື່ອງຂອງທາງງົບ ທາງບ່າວແສນເພິ່ນກະວ່າພໍດີເລີຍເດີພີ່ນ້ອງເດີເນາະ ຫາງົບນະ ພໍດີເລີຍໃນເລື່ອງການຊື້ອຸປະກອນ ເພາະວ່າໄດ້ໃຫ້ກັບທາງເອື້ອຍຫວຽດເພິ່ນໄລ່ໃຫ້ແລ້ວ. ຕະກີ້ວ່າຊິເອົາມາສົ່ງມື້ນີ້ເນາະ ຫາທາງບ່າວແສນເພິ່ນເວົ້າວ່າຊິເອົາມາສົ່ງມື້ນີ້ແຫຼະ ທາງເຈ້ເພິ່ນບອກວ່າຂໍເປັນມື້ອື່ນເນາະ ຂໍເປັນມື້ອື່ນ. ແຕ່ມື້ອື່ນນີ້ຄືຊິຫຼາຍຢ່າງຫຼາຍແນວຢູ່ດອກ ເບິ່ງນີ້ກໍໄດ້ ເປັນເຫຼັກແດ່ ເປັນປູນແຮ່ຊາຍ ບລັອກຫັ້ນແຫຼະພີ່ນ້ອງເອີຍເນາະ ເປັນບລັອກແດ່. ເອົາ ແນວນັ້ນແຫຼະພີ່ນ້ອງເອີຍເນາະ. ກະນີ້ເດ້ພີ່ນ້ອງເນາະ ເປັນຂ້າງຫຼັງເນາະ ຂ້າງຫຼັງນີ້ແຫຼະ ວັດແທກເປັນທີ່ຮຽບຮ້ອຍແລ້ວ ດີໃຈເນາະພີ່ນ້ອງເນາະ ດີໃຈນຳບ່າວຄຳຫຼ້າເພິ່ນ ທີ່ເພິ່ນຊິໄດ້ມີເຮືອນມີຊານເດ້ພີ່ນ້ອງເອີຍເນາະ ຍົກຂຶ້ນ ກະລໍລຸ້ນເບິ່ງໄປພີ່ນ້ອງເອີຍ. ບັດນີ້ກໍໄດ້ ຄື ນະ ປັດຈຸບັນນີ້ກະຄ່າຊ່າງເນາະ ຄ່າຊ່າງໃນການຍົກນີ້ມີແລ້ວ ຄ່າອຸປະກອນໃນເລື່ອງການຍົກເສົາເທຄານນີ້ກໍມີແລ້ວ. ຕໍ່ໄປເນາະພີ່ນ້ອງເນາະ ຕໍ່ໄປກໍຈະເປັນໃນເລື່ອງປະເພດພວກບລັອກຕົວເຮືອນເນາະ ແລ້ວກໍຈະເປັນເລື່ອງໄມ້ ເລື່ອງຕອກ ເລື່ອງສັງກະສຸງສັງກະສີຫັ້ນແຫຼະ ຄ່າຊ່າງເພີ່ມຂຶ້ນໄປອີກນຳພ້ອມຫັ້ນແຫຼະພີ່ນ້ອງເອີຍ. ຍັງຫຼາຍຢ່າງຫຼາຍແນວຢູ່. ອັນນີ້ເຮົາເອງກໍລໍລຸ້ນເບິ່ງເນາະພີ່ນ້ອງເນາະ ລໍລຸ້ນເບິ່ງວ່າຊິເປັນຈັ່ງໃດເນາະ ໃນເລື່ອງເຮືອນຊານບ້ານຊ່ອງຂອງທາງບ່າວຄຳຫຼ້າ. ຄຳວ່າມີງົບເຂົ້າມາ ຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາເລື້ອຍໆ ກະເຮົາກະຊິໄດ້ເຫັນການປ່ຽນແປງທາງບ່າວຄຳຫຼ້າເພິ່ນ. ກະທຳມະດາພີ່ນ້ອງເນາະ ກະບໍ່ໃຫຍ່ບໍ່ນ້ອຍເນາະ ບໍ່ໃຫຍ່ບໍ່ນ້ອຍປານໃດ. ບໍ່ຈິດວ່າໂອເຄຢູ່ ບໍ່ຈິດວ່າຈັ່ງໃດ ຢ້ານວ່າທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນເບິ່ງເພິ່ນຊົມ ເພິ່ນມີຄວາມຄິດເນາະ ຜູ້ເພິ່ນອັນນ່າ ຝາກເງິນຝາກຄຳມາໃຫ້ເນາະພີ່ນ້ອງເອີຍ. ແຕ່ວ່າກະຄືເວົ້າແດ່ຫັ້ນແຫຼະ ຢູ່ໃນ 6 ຄູນ 7 ນີ້ກໍທຳມະດາສາມັນ ສົມກັບທັງພໍ່ເນາະ ພໍ່ລູກສອງຄົນຢູ່ເນາະ. ພຸ້ນແຫຼະ ນີ້ຫາໄດ້ຫາມີກະເກາະອອກໄປເນາະ ຫາພື້ນທີ່ກໍກວ້າງຢູ່ເດ້ພີ່ນ້ອງເອີຍເນາະ ເກາະໄປທາງໃດກໍໄດ້ເນາະ. ຢາກໄດ້ໃຫຍ່ໄດ້ນ້ອຍກໍເຮັດເອົາ ບັດນີ້ຕໍ່ໄປໃນອະນາຄົດເດ້. ຊ່ຳນີ້ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ນີ້ກໍສົມມາພໍຄວນເຕີບໜຶ່ງເນາະ ໄຄກວ່ານອນກາງດິນກິນກາງຫຍ້າຄືເມື່ອກ່ອນເນາະ. ນີ້ກໍຖືວ່າດີຂຶ້ນຫຼາຍ ແຕກຕ່າງຈາກເກົ່າຫຼາຍພີ່ນ້ອງເອີຍເນາະ. ທາງບ່າວຄຳຫຼ້າເພິ່ນປ່ຽນແປງມານີ້ກໍຖືວ່າ ໂອ້ ເນາະ ດີໃຈນຳເພິ່ນສຸດໆ. ງົບປັດຈຸບັນນີ້ນະມີນຳບ່າວແສນເດີພີ່ນ້ອງເນາະ ບ່າວແສນແດ່ ບ່າວອັນນ່າ ຕຸສິດແດ່ເນາະພີ່ນ້ອງເນາະ. ທັງໝົດນີ້ມີບໍ່ ເທົ່າໃດກໍບໍ່ຄິດກໍ ບິ່ງເນາະ ດຽວຊິໄປຫາກ່ອນພີ່ນ້ອງເນາະ ທາງບ່າວຄຳຫຼ້າເພິ່ນພີ່ນ້ອງເອີຍ ທາງແມ່ປ້າເພິ່ນກໍ ໂອ້ຍເນາະ ດີໃຈນຳບ່າວຄຳຫຼ້າເລີຍ ຫົວໃຕ້ຫົວເໜືອນຳ ຢ້ານວ່າອັນໃດ ພໍ່ລູກອ່ອນເຮັດບໍ່ສຳເລັດ ເພິ່ນກໍມາເຮັດໃຫ້ນຳແດ່ ຈັບຊວນ ຈັບຊວນວ່າໃດກໍໄດ້ ເອົາ ພີ່ນ້ອງເອີຍເນາະ ນັ້ນແຫຼະພີ່ນ້ອງເອີຍ ກໍຊິເອົາຂີ້ດອກຂີ້ດິນແຖວນີ້ແຫຼະພີ່ນ້ອງເນາະ ຂຸດຖົມໃສ່ ບ່ອນໃດມັນໂກນມັນຕ່ຳກໍໄດ້ ເອົາມາໃສ່ເນາະ ກໍຊິເປັນແນວນີ້ພີ່ນ້ອງເອີຍເນາະ. ຄັນວ່າເຮົາເກາະອອກຂ້າງນີ້ເນາະ ອັນນີ້ຄືເວົ້າໃນເລື່ອງຖ້າມີເງິນມີຄຳເກາະອອກມາພີ້ກໍພໍດີຈຸກັບຫ້ອງນ້ຳເລີຍພີ່ນ້ອງເນາະ ຄັນວ່າມາທາງນີ້ກໍໄດ້. ປາ ຄັກແນ່ດີນີ້ເນາະ ກ້ອງບໍ່ຈັກຄືເປັນສີມົວໆ ພີ່ນ້ອງເອີຍເນາະ ວ່າຄືກັນບໍ່ພີ່ນ້ອງເອີຍເນາະ ເບິ່ງກ່ອນເດີພີ່ນ້ອງເດີ ນັ້ນແຫຼະພີ່ນ້ອງເອີຍ ນັ່ງນຳກັນ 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 ອໍ ນັ່ງຄຸຍໆກັນນີ້ແຫຼະເຮົາ ເບິ່ງ ພີ່ນ້ອງເອີຍເນາະ ນັ່ງຄຸຍກັນ ນັ່ງຄຸຍກັນ. ແມ່ນຫຍັງນີ້? ຮະ? ນີ້ ເຫັດຜີເບື່ອ ເຫັດຜີເບື່ອ ເຫັດຄົນເບື່ອເດ້ຈະໜ້ອຍ ກໍມາຄົນກິນກໍຄົນເບື່ອເນາະ ຈັ່ງໃດເຮີ້ຍ ແຈ້ງບໍ່? ມືດ ຄືມືດເນາະ. ໂດຍ. ເຈົ້າວ່າແນວໃດ? ເບິ່ງ ພີ່ນ້ອງເອີຍເນາະ ນີ້ແຈ້ງບໍ່ຈັກນີ້ ບ່າວຄຳຫຼ້າ ຄືແບບນີ້ເນາະ ແຈ້ງແລ້ວບາດນີ້ພີ່ນ້ອງເອີຍ ແຈ້ງແລ້ວ ສະບາຍດີດູ ສະບາຍດີ ສະບາຍດີ ສະບາຍດີດູ ສະບາຍດີ ໂອເຄ ເປັນຈັ່ງໃດ ເປັນຈັ່ງໃດ ທາງບ່າວແສນເພິ່ນວ່າແນວໃດ ໃນເລື່ອງງົບອຸປະກອນ? ພໍດີ ພໍດີເນາະ. ນັ້ນແຫຼະພີ່ນ້ອງເອີຍເນາະ ຕົກຢູ່ເທົ່າໃດບໍ່ ລວມໆທັງໝົດເລີຍ? 4 ລ້ານ 4,730,000. 4,730,000. ໂດຍ ງົບປະກອນຫັ້ນໃດ ຄ່າງົບປະກອນຫັ້ນໃດ. ໂດຍ. ອັນນີ້ຄືຄ່າເຄື່ອງພີ່ນ້ອງເນາະ ມາເຮັດໃນຂັ້ນຕອນການຍົກນີ້ເນາະ ບ່າວຄຳຫຼ້າເນາະ ແມ່ນບໍ່? ຈັ່ງໃດລະ ເບິ່ງເດີ ກິນເຂົ້າກັບຫຍັງວ່າຊັ້ນມື້ນີ້? ຫຶ? ຊີ້ແຫຼະພີ່ນ້ອງເອີຍເນາະ ໃນເລື່ອງຂອງທາງບ່າວຄຳຫຼ້າກັບລູກນ້ອຍເອີຍ ເຮັດໄປ ອ້າວ ນັ່ງຢູ່ຊື່ໆ ນັ່ງຢູ່ ນັ່ງຢູ່ ຢ່າດື້ເດ້ ນັ່ງງາມໆຕິລະ ຢ່າດື້ ບອກຢ່າດື້ນະ. ມັນອອກໂທລະທັດແລ້ວມຶງ ອອກໂທລະທັດແລ້ວ. ຫອມແກ້ມ ຫອມແກ້ມບໍ່? ຫອມແກ້ມພໍ່ເປັນບໍ່? ຫອມເນາະ. ຢ່າຊະ ຊັ້ນບໍ່ໃຫ້ອອກໂທລະທັດນຳໄດ໋ ຊັ້ນບໍ່ໃຫ້ອອກໂທລະທັດນຳໄດ໋ເນາະ. ໂອ້ ເປັນໃດ ດີໃຈບໍ່? ໂດຍ. ດີໃຈເນາະ. ນັ້ນແຫຼະພີ່ນ້ອງເອີຍເນາະ ມື້ອື່ນນີ້ຊ່າງເພິ່ນຊິມາເຄິ່ງບໍ່? ໂດຍ ມາເຄິ່ງ. ຊ່າງເພິ່ນຊິມາເຄິ່ງບ່ອນປຸກເຮືອນປຸກຊານຫັ້ນແຫຼະພີ່ນ້ອງເອີຍເນາະ. ກະລໍເບິ່ງໄປ ຕິດຕາມຮັບຊົມເບິ່ງໄປໃນເລື່ອງມື້ອື່ນຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິແນວໃດ. ຕອນນີ້ກະນອນຢູ່ກະຕ໊ອບໄປກ່ອນເນາະພີ່ນ້ອງເນາະ ນອນຢູ່ກະຕ໊ອບໄປກ່ອນ. ມື້ອື່ນນີ້ກະຊິເອົາຫຍັງມາກ່ອນ ເອົາບລັອກ ເອົາບລັອກ ເອົາປູນ ເອົາບລັອກເອົາປູນ ແຮ່ຊາຍໄດ້ເນາະ. ໂດຍ. ເອົາມາພີ່ນ້ອງເອີຍ ເອົາລົງພີ້ແລ້ວບັດ. ຮະ? ເອົາລົງ ເອົາລົງບ່ອນເຮືອນເຮົາໄດ້ບາດນີ້ເນາະ. ໂດຍ. ເອົາມັນຢູ່ຫັ້ນມັນເດີ່ນເຂົາເຈົ້າ. ໂອ້ຍ ປວດຂາເດ້. ຮະ? ປວດຂາ ປົດເກີບນັ່ງໂລດນະ. ເບິ່ງ ປົດເກີບນັ່ງ. ຢ່າດື້ ຢ່າດື້ຕິລະເນາະ. ຄັກແນ່ເດພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້? ໂດຍ. ໃນເລື່ອງ ເອົ້າ ໃນເລື່ອງ ຢ່າດື້ ກູເວົ້າ. ນັ່ງ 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 ເອົາ ນັ່ງ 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 ຢ້ຽມ ນັ່ງງາມໆ. ໃນເລື່ອງຄວາມຢູ່ຄວາມກິນຊ່າງເດ້ຊະ ທາງບ່າວຄຳດາ ທາງບ່າວແສນ ເພິ່ນວ່າຈັ່ງໃດຮະ? ບໍ່ມີ ບໍ່ມີບໍ່? ເປະ ເປະບໍ່? ເປະ. ເອົາ ຊ່າງເພິ່ນມາເນາະ. ໂດຍ. ເຮົາຫາຫຍັງເດ້ ຊ່ວງເຫັດປວກອອກຊ່ວງນັ້ນຍັງວ່າຄືເນາະ. ໂດຍ. ຊ່ວງເຫັດປວກອອກ ຊິໄປຫາໜໍ່ໄມ້ ເຂົາຊິໄປແຕ່ເຊົ້າ ແບບຍ່ານໜຶ່ງວ່າຜູ້ນີ້ຕື່ນວ່າ ຄັນຜູ້ນີ້ຕື່ນມານີ້ບໍ່ເຫັນນີ້ໄຫ້ນີ້ເນາະ. ໃຜກໍເອົາບໍ່ຢູ່ວ່າ ເອົາບໍ່ຢູ່ເນາະ. ໂດຍ. ໂຕນີ້ແຫຼະພີ່ນ້ອງເອີຍເນາະ ຍັງເລື່ອງຄວາມຢູ່ຄວາມກິນ ຖ້າຫາກຈະ ຊິໄດ້ໄປຫາຂອງຢູ່ຮ້ານຄືເກົ່າ. ຈັກຊິເອົາຫຍັງເດ້ນະ. ອາຫານມັນກໍເສຍເງິນຄືວ່າແຫຼະ ເຮົາຈະເອົາເງິນໃຊ້ເທົ່ານັ້ນແຫຼະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ເພາະວ່າ ໂອ້ ເພື່ອສ້າງເຮັດແລ້ວນີ້ກໍຖືວ່າຫຼາຍມື້ເຕີບໄດ໋ເນາະ. ໂດຍ. ເພື່ອເຮັດເຮືອນແລ້ວຫຼັງໜຶ່ງພີ່ນ້ອງເອີຍ ກຳເລື່ອງຄວາມຢູ່ຄວາມກິນ ໜໍ່ໄມ້ໜໍ່ຕອກເນາະ ຄັນວ່າມີກໍໄຄແດ່ດອກ. ເຮົາມີເງິນເຮົາຈ້າງເຂົາເຈົ້າ ຈະກິນແກງໜໍ່ໄມ້ມື້ນີ້ເນາະ. ໂອ້ຍ. ຢ່າຢູ່ລະຫຳ ຢາກນອນ ຢາກນອນ ເອົານອນຕິລະ ນອນເດີ ນອນ ຊິນອນຫຼັບບໍ່? ຢ່າຕິງວ່າຊັ້ນ ນອນ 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 ນອນ. ນັ້ນແຫຼະພີ່ນ້ອງເອີຍເນາະ ກະລາງເທື່ອບາງທີມີອັນນ່າ ເງິນມີຄຳ ບັດເຮົາບອກໃຫ້ເຂົາເຈົ້າ ເອົາໜໍ່ໄມ້ມາໃຫ້ເດີເນາະ ເຂົາມາໃຫ້ແບບນັ້ນພີ່ນ້ອງເອີຍ. ຄັນຊິໃຫ້ຫາເອງ ລາງເທື່ອບາງທີກໍຄືເວົ້າແດ່ແຫຼະ ຕ້ອງຕື່ນແຕ່ເດິກກໍດີໄດ໋. ແຕ່ເດິກອີ່ຫຼີແບບບໍ່ເຫັນໜໍ່ໄມ້ ບໍ່ເຫັນໜໍ່ໄມ້ຕິ. ໂດຍ ມັນມືດ ມືດເນາະ. ໂດຍ ເຂົາບໍ່ 6 ໂມງ ຢ້ານງູຢ້ານງ້ຽວ 5 ໂມງ ພໍແຮງເດ້ເນາະເຮີ້ຍເນາະ. ໂດຍ. 5 ໂມງປາຍ. ໄປທາງໃດຊະທາງນີ້? ກໍມາໄປຫາໜໍ່ໄມ້ ກໍມາໄປ ພຸ້ນແຫຼະ ລົງພຸ້ນ ທາງພີ້ເຂົາຫາເລື້ອຍໆ ບໍ່ພໍຊິໄດ້ ພຸ້ນແຫຼະ ມັນໄປໄກເຕີບແລ້ວ ຄືຫ້ວຍພຸ້ນແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ກໍເບິ່ງໄປພີ່ນ້ອງເນາະ ຫາເບິ່ງໄປຟັງໄປ ຄືຊ່ວງນີ້ກໍຍັງຄິດໄປເລື້ອຍໆກ່ອນພີ່ນ້ອງເນາະ. ພຸ້ນແຫຼະ ບັດຊ່ວງສ້າງມາພຸ້ນແຫຼະ ເຮົາກໍຊິໄດ້ອັບເດດໃຫ້ກັບທາງ FC ເບິ່ງທຸກຂັ້ນຕອນເນາະ. ຕອນນີ້ເຮົາກໍພາກັນມານັ່ງເວົ້ານັ່ງແອ່ນກ່ອນ ແລ້ວກໍມາແຈ້ງນີ້ແຫຼະ ມາແຈ້ງຂ່າວດີໃຫ້ກັບທາງບ່າວຄຳຫຼ້າ ເພາະວ່າຊ່ວງຕອນເຊົ້າເນາະ ທາງຕູ້ສິດເພິ່ນກໍແຈ້ງໄປແລ້ວ ໃນເລື່ອງຂອງທາງອັນນ່າ ຂ່າວດີທາງເຈົ້າເນາະ. ໂດຍ. ບັດນີ້ທາງບ່າວແສນເພິ່ນກໍມາແຈ້ງເພີ່ມເຕີມອີກເດ້ ວ່າຊິເອົາເຂົ້າມາເນາະ ວ່ານັດກັນກັບທາງເຈ້ເພິ່ນແລ້ວວ່າຊັ້ນ ເອົາມາວ່າຊັ້ນນະ ພີ່ນ້ອງເອີຍເນາະ. ລໍລຸ້ນເບິ່ງເດີພີ່ນ້ອງເນາະ ລໍລຸ້ນເບິ່ງວ່າມັນຊິເປັນຈັ່ງໃດເນາະ ມີຫຍັງມາໄດ້ແດ່ມື້ອື່ນ ມີແຕ່ພາວະນາບໍ່ໃຫ້ຝົນຕົກເນາະ. ຄັນຝົນຕົກນີ້ກໍ ໂອ້ຍ ພໍແຮງພີ່ນ້ອງເອີຍເນາະ. ຄັນຝົນຕົກນີ້ຢ້ານອັນນ່າ ດິນຫຼົ່ມແຫຼະ ມັນມາບໍ່ໄດ້. ຄືລົດເຮົານີ້ມັນບໍ່ໄດ້ໜັກປານໃດ ແຕ່ລົດໃຫຍ່ນີ້ ໂອ້ຍ ຫົນທາງນີ້ກໍແມ່ນເພິ່ນເດ້ນີ້ເນາະ. ໂດຍ. ທ່ຽວເລື້ອຍທ່ຽວເລື່ອງ ເຈົ້າຂອງນາເຂົາຮ້າຍເດ້ນີ້ ຖ້າເປັນລົດໃຫຍ່ຫັ້ນນະເນາະ. ໂດຍ. ຖ້າເປັນລົດໃຫຍ່ເຂົາເຈົ້າຮ້າຍເດ້ ຖ້າເປັນລົດໃຫຍ່. ອັນນີ້ໃຄແນ່ ຄັນວ່າລົດເຮົານີ້ມັນບໍ່ໄດ້ໜັກປານໃດພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍເນາະ ກໍເບິ່ງຊົມໄປນຳກັນ ຕິດຕາມເບິ່ງ. ຕົວນີ້ໂພນກະເຈື່ອນໄດ້ສ່ຳນີ້ແຫຼະ ພຸ້ນແຫຼະບາດນີ້ ກໍ່ຂຶ້ນໄປເອົາດິນເຂົ້າພຸ້ນແຫຼະ ບັດກໍ່ກ່ອນເນາະ. ໂດຍ. ບັດກໍ່ແລ້ວເຮົາຈຶ່ງເອົາອັນນ່າ ຂຸດໃສ່ລໍ້ ມີແລ້ວບໍ່ລໍ້? ລໍ້ນັ້ນມີຢູ່ບໍ່ລໍ້? ບໍ່ມີບໍ່? ຫຶ? ລົດແລ້ວມັນສຳບາຍ. ລົດຫຍັງ? ລົດໄຖນະ? ໂດຍ. ມັນຊິມີຢູ່ບໍ່ລົດໄຖ? ມີຢູ່. ຢືມ ເຂົາເຈົ້າ ຢືມນຳເຂົາເຈົ້າບໍ່? ໂດຍ. ຢືມພີ່ນ້ອງເນາະ ຊ່ວງນີ້ຕ້ອງມີຫຍັງກໍຢືມ ຢືມໄປກ່ອນ ຊ່ວງນີ້ກໍໄດ້ເນາະ. ນັ້ນແຫຼະພີ່ນ້ອງເອີຍ ບໍ່ຈິດກໍຄືເວົ້າແດ່ແຫຼະເນາະ ຄຳເວົ້າຄຳວ່າກໍບໍ່ຫຼວງບໍ່ຫຼາຍປານໃດ ເຮັດຈັ່ງໃດຊະ ແຕ່ວ່າກໍດີໃຈນຳ ເພາະວ່າໃນເລື່ອງຂອງທາງບ່າວຄຳຫຼ້ານີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນແລ້ວ ມີແຕ່ຖ້າຊ່າງເພິ່ນມາ ແລະ ນີ້ກໍຊິມາຢູ່ໃນຊ່ວງນີ້ກ່ອນເດີພີ່ນ້ອງເດີເນາະ ສາມຊາມີວຽກມີງານເປັນອັນນ່າ ທາງບໍ່ຈິດເປັນສະພານບຸນເນາະ ຕອນນີ້ກໍຍັງມາເປັນໝູ່ເປັນຄູ່ໝູ່ຄູ່ເນາະ ທາງບ່າວແສນ ທາງນີ້ແຫຼະ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນທາງອື່ນ ເຮົາກະຈັ່ງໄປທາງອື່ນແບບນີ້ນະພີ່ນ້ອງ. ຢ້ານວ່າ FC ວ່າ ເອີຍ ມາແຕ່ຫາບ່າວຄຳຫຼ້າແທ້ ວ່າຊັ້ນ ບໍ່ໄປທາງອື່ນບໍ່? ຊິໄປທາງອື່ນກໍຍັງຄິດຢູ່ພີ່ນ້ອງເອີຍເນາະ. ລາງເທື່ອລາງທີຜູ້ຫຼັກຜູ້ໃຫຍ່ເພິ່ນບອກແລ້ວເຮົາຈຶ່ງໄປ. ຄັນຊິໄປທາງອື່ນແທ້ ບັດໃນເລື່ອງການໄປການມາຂອງເຮົາ ພີ່ນ້ອງເອີຍເນາະ. ຄັນຊິໄປແບບຍັງບໍ່ທັນໄດ້ມີເປົ້າໝາຍ ບັດມັນກໍຍັງຕ້ອງໄດ້ໃຊ້ສິ້ນເປືອງໃນການໃຊ້ຈ່າຍ ເພາະວ່າເຮົາເອງນີ້ກະຄື FC ຮູ້ແຫຼະ ບ່າວຈິດຍັງເອົາຕົວເອງບໍ່ລອດ ບໍ່ຖາມຮອດວ່າຄຳຫຼ້າເຈົ້າດຽວນີ້ ພີ່ນ້ອງເອີຍເນາະ. ເງິນຕິດຖົງຕິດໄຖໄປໃນເມືອງນ້ຳມັນນີ້ກະ ໂອ້ ກະທາງຍາກ ບ່າວຄຳຫຼ້າເອີຍ ໄປໄກບໍ່ໄດ້ ບ່າວຈິດນະ. ເພາະວ່າຫຍັງ ເພາະວ່າເຮົາມັນກະຍັງສູ້ຢູ່ເດ້ພີ່ນ້ອງເນາະ ຍັງບືນຢູ່ ຍັງພະຍາຍາມດັນຊ່ອງໃຫ້ມັນຜ່ານ ໃຫ້ມັນມີລາຍໄດ້ຫັ້ນນະ ພີ່ນ້ອງເອີຍເນາະ. ມັນກໍຍັງບໍ່ທັນໄດ້ມີການລາຍໄດ້ຈາກທາງຊ່ອງການຖ່າຍຄລິບ ມັນກໍເລີຍໄປໄກບໍ່ໄດ້ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນແນະນຳໃຫ້ໄປເນາະ ເຮົາຈຶ່ງໄດ້ໄປແບບນີ້ນະ ພີ່ນ້ອງເອີຍ. ໄປຊະເນາະ ທາງບ່າວຄຳຫຼ້າເອີຍ. ມີແຕ່ວ່າເອົາລູກໄປນອນກ່ອນບໍ່? ເຈົ້າຊິອຸ້ມໄວ້ແບບນີ້ຕະຫຼອດບໍ່? ຮອດເວລາກໍຄຸບ ເອົາໄປນອນ ໄປ ໄປ ໄປຊະ ໄປ ບ່າວຄຳຫຼ້າ ໄປຫາຕາມນັ້ນໄປ. ໂດຍ. ລູກເພິ່ນແຮ່ງຢາກນອນເນາະ. ໂອ້ຍ ເອົາ ຊັ້ນໃດເດີພີ່ນ້ອງເດີ ຄືຊິປະມານນີ້ແຫຼະ ທາງບ່າວຈິດກໍໄດ້ ກໍຊິໄດ້ຈົບຄລິບກ່ອນ. ມີແຕ່ວ່າຝາກທາງພໍ່ແມ່ພີ່ນ້ອງ FC ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ. ໂດຍ ໂດຍ.